ແມ່ນຫຍັງນະ? ລົດຕຳຄົນຕາຍແລ້ວ ຈະດີເວົ້າ. ເອົ້າ. ແຫ້ງແລ້ວບໍ່ນີ້ເອື້ອຍ? ຍັງຢູ່. ມີແຕ່ວ່າເອົາໄວ້ອັນນັ້ນແຫຼະເນາະ ເອົາ ເພິ່ນຕາບໃໝ່ແລ້ວໂຕນີ້ເນາະ. ໂດຍ ໝ່ອງທີ່ວ່າມັນຕ່ຳຫັ້ນເນາະ. ໂອ້ ພີ່ນ້ອງເອີຍ ເອົາ ພີ່ນ້ອງເອີຍ ກາບທັກທາຍສຳບາຍດີ ໂດຍສຳບາຍດີ ແລະ ສະຫວັດດີກັນຕອນຍາມແລງໆ ບັນຍາກາດກໍປ້າຮ້ອນແທ້ໆເນາະ. ໃຊ້ອັນ ເອົາໜີບໄມ້ເຮົານີ້ ໂອເຄ ພູດຄຸຍກັບທາງເອື້ອຍລາວກ່ອນ ພີ່ນ້ອງເອີຍ ແມ່ນ້ອງເຈດີເພິ່ນ. ນ້ອງເຈດີໄປທາງໃດ? ໄປຊາຍແດນກັບລ້ຽງກັບ ໄປ ໄປຊາຍແດນ. ໂດຍ. ກັບໃຜ? ກອງມີ ກອງມີ. ໂດຍ. ນ້ອງລ້ຽງ. ໂດຍ. ສາມຄົນ. ໂດຍ. ເພິ່ນໄປຫຍັງນະ? ໄປຊື້ເສື້ອເມື່ອວານນີ້ ວ່າບໍ່ຖືກ. ໄປເອົາເສື້ອ ໄປຊື້ເສື້ອ. ໂດຍ. ໂອ້ຍເນາະ ຕຽມຂຶ້ນເຮືອນໃໝ່ນີ້ແຫຼະ. ໂດຍ. ຕາຍແລ້ວບາດນີ້ພີ່ນ້ອງເອີຍ. ເອົາເນາະ ກໍມີແຕ່ວ່າພູດຄຸຍກັບທາງເອື້ອຍລາວກ່ອນພີ່ນ້ອງເອີຍເນາະ. ເອົານ້ຳມາ ເຈົ້າລ້າງເທິງບໍ່? ບໍ່ ໃຫ້ມັນແຫ້ງກ່ອນ ມື້ອື່ນກ່ອນລ້າງ. ບໍ່ພາວລ້າງກໍຢ່າເດີ ໃຫ້ປູນ ນີ້ຍັງບໍ່ທັນແຫ້ງ. ໃຫ້ປູນນີ້ຍັງມັນແຫ້ງກ່ອນ. ໂດຍ. ພໍດີເຮັດຮ່ອງນ້ຳນະພີ່ນ້ອງ ໄປນີ້ລະ ເລາະລົງໄປນີ້ ມີຊ່ຳນີ້ເນາະ. ໂດຍ. ໃຊ້ອາເລຍໄປທາງໃດ ອາເລຍ? ອາເລຍໄປອາບນ້ຳກັບແມ່ປາກາຍ. ໂອເຄ ຊັ້ນມາ ຂໍເວລາພູດຄຸຍນຳຈັກໜ້ອຍໜຶ່ງ. ດີແລ້ວ ແຕ່ວ່າເພິ່ນບໍ່ຢູ່ກະອາບນ້ຳອາບໃນຊ່ວງແລງໆ ພີ່ນ້ອງເອີຍເນາະ. ຕົກລົງມາພີ້ເລີຍນີ້ເນາະ. ໂດຍ. ທຳເປັນໝ່ອງນີ້ ໃຊ່ດອກ ເພິ່ນຕົກລົງມາກໍນ້ຳມັນກໍຊິໄຫຼລົງນີ້ແຫຼະບາດນີ້. ໂດຍ. ໄຫຼລົງມານີ້ກໍໄຫຼລົງພີ້ແຫຼະ. ຕອນນັ້ນມັນຍົກລະດັບຂຶ້ນໜ້ອຍໜຶ່ງ ເປັນຂອບໜ້ອຍໜຶ່ງພີ່ນ້ອງ. ໃຫ້ມັນແຫ້ງກ່ອນ ບືນຈັ່ງລ້າງເດີ. ໂດຍ. ບືນຈັ່ງລ້າງ ມັນຈັ່ງອັນນັ້ນແດ່. ອັນຕອນນີ້ເພິ່ນ ຊ່າງເພິ່ນເມືອແຕ່ດົນແລ້ວບໍ່? ໂດຍ. ພໍດີວ່າ ອັນນີ້ພີ່ນ້ອງເອີຍ ໂອ້ ຈັກຊິວ່າຈັ່ງໃດ ບ່າວຕູນລົດເມື່ອຍ ເມື່ອຍຕົງທີ່ວ່າ ຈັກມັນເປັນຫຍັງ ບ່າວຕູນເຮັດແລ້ວເຮັດອີກກໍບໍ່ຂຶ້ນບໍ່ໄດ້ເດ້ ຊິມຂອງບ່າວຕູນພີ່ນ້ອງເອີຍ. ດຽວບ່າວຕູນຕັ້ງກ້ອງຊິເລົ່າສູ່ຟັງ. ມາ ຂໍອະນຸຍາດນັ່ງຄຽງຂ້າງນຳແດ່ເດີ. ບ່າວຕູນຊິເລົ່າສູ່ຟັງພີ່ນ້ອງເອີຍ. ພໍດີຊ່ວງບ່າຍໆ ບ່າຍ 2 ໂມງ ບ່າວຕູນກະ ບໍ່ແມ່ນ ບ່າວຕູນລົງຕັ້ງແຕ່ທ່ຽງ ແລ້ວກໍແວະໄປຫາທາງນ້ອງເພັດຫັ້ນ ນ້ອງເພັດ ຫຼານບ່າວບຸນຄົງນະ. ຫຼັງຈາກບ່າວຕູນໄດ້ເຂົ້າໄປຫານ້ອງເພິ່ນທ້າຍ ແລ້ວກະບ່າວຕູນກໍໄດ້ເຂົ້າໄປໝູ່ບ້ານ ໝູ່ບ້ານໜຶ່ງ ໝູ່ບ້ານຕະລຸກໃຊ່ບໍ່? ເຈົ້າຮູ້ຢູ່ບໍ່? ບ້ານຕະລຸກ. ບ້ານກະລຸກບໍ່? ບ້ານກະລຸກນະ. ແລ້ວກໍອັນໄດ້ເຂົ້າໄປ ມັນຊິມີບ້ານກະແລກາງບໍ່? ກະແລ ບ້ານກະແລງ ບ້ານກະແລງກາງບໍ່? ບ້ານລະແລງບໍ່? ແມ່ນ. ກະວິດບ້ານລະແລໃຫຍ່ເດ້ ບ້ານລະແລງ ທາງແວ່ເຂົາເນາະ. ບໍ່ແມ່ນທາງແວ່ ແບບຄັນທາງນັ້ນແຫຼະ ບ້ານກະແລງ. ບໍ່ໄດ້ ເຮົາເຂົ້າໄປໃນພຸ້ນເດ້ ໃນເສັ້ນໂຕບ້ານກະລຸກນະ. ຢ້ານກະລຸກໃນ. ກະລຸກໃນນັ້ນ ແມ່ນ. ບ້ານກະແລງ ທາງບ່ອນບ້ານອະໄລໃຫຍ່. ແມ່ນ ແມ່ນ. ເຂົ້າໄປແລ້ວບັດທີນີ້ພີ່ນ້ອງເອີຍ ໂທລະສັບ ແລ້ວກະຊິມທີ່ໂຕບ່າວຕູນໃຊ້ຢູ່ກັບເຄື່ອງທີ່ບ່າວຕູນຖ່າຍນີ້ ພັດບໍ່ຮູ້ວ່າມັນເປັນຫຍັງ ເຂົ້າໄປໃນພຸ້ນບໍ່ມີໂທສັນຍານ. ກາກະບາດຈັ່ງຊີ້ເລີຍພີ່ນ້ອງເອີຍ ກາກະບາດ ສັນຍານອິນເຕີເນັດ ສັນຍານຊິມບໍ່ມີ. ເຂົ້າໄປພຸ້ນນະ ປານ ເວົ້າງ່າຍໆ ກໍຕັດສູ່ໂລກພາຍນອກເລີຍຫັ້ນນະ. ແລ້ວບັດນີ້ອອກມາບາດນີ້ ອອກມາພັດສັນຍານອິນເຕີເນັດບໍ່ຂຶ້ນ ບ່າວຕູນເມື່ອຍແຕ່ເຮັດ ຈັກວ່າຕັດຊິມຂອງບ່າວຕູນບໍ່ຈັກ ບ່າວຕູນແກະຊິມເຄື່ອງໂຕນີ້ອອກ ມາໃສ່ເຄື່ອງນີ້ ເອົາເຄື່ອງນີ້ ຊິມເຄື່ອງນີ້ໄປໃສ່ເຄື່ອງນັ້ນ ໃຊ້ໄດ້ ເອົາຊິມເຄື່ອງນັ້ນມາໃສ່ເຄື່ອງນີ້ ໃຊ້ບໍ່ໄດ້ ອາໂກຍວ່າ ຖ້າວ່າຕັດຊິມນີ້ກໍຄືວ່າລົງທະບຽນຢູ່ຫັ້ນນະພີ່ນ້ອງເອີຍ ຈັກບໍ່ ເຂົ້າໄປບ່າວຕູນກໍບໍ່ໄດ້ຖ່າຍຊ້ຳ ເຂົ້າໄປມີທັງບ່າວໄດ ບ່າວບຸນ ເຂົ້າໄປນຳກັນສາມສີ່ຄົນ ບ່າວບຸນຄົງພາເຂົ້າ ພໍດີເຂົ້າໄປແລ້ວກໍພໍດີ ບ່າວດີກໍເຄີຍເຂົ້າຢູ່ວ່າຊັ້ນ ກັບເຫັນນ້ອງເພິ່ນເວົ້ານຳມັນ ບ່າວບຸນມັນປາເວົ້າ ແລ້ວທາງບ່າວຕູນກໍໄດ້ອອກມາ ອອກມາພັດເຄື່ອງນີ້ພັດໄດ້ສັນຍານນະ ອິນເຕີເນັດກັບມາ ເຄື່ອງນັ້ນຕາຍເລີຍນະ ຊິມນະ ບໍ່ໄດ້ເລີຍ ດຽວນີ້ເຂົ້າຢູ່ໃນລະຕາຍເລີຍ ໂອ້ ປວດຫົວນຳພີ່ນ້ອງ ໂອ້ຍ ວ່າຊິໄດ້ ຊິໂທຖາມສູນເພິ່ນແຫຼະ ຊິເປັນແນວໃດ ເປັນຈັ່ງໃດ ຄືຈັ່ງວ່າລະງັບຊິມກັນແນວນັ້ນບາດນີ້ ເມື່ອຍ ຊິມນີ້ໃຫ້ນ້ອງຢູ່ນີ້ ກໍນ້ອງໄປທາງອື່ນກໍ ໂອ້ຍ ຊິມໂຕນີ້ນະ ມັນບັງຄັບໃຫ້ເຮົາຢູ່ນີ້ບໍ່? ໂດຍ ຄຳອອກຈາກນີ້ໄປທາງອື່ນແລ້ວມັນຕາຍບໍ່? ໂດຍ ໃຫ້ມັນບອກແລ້ວນ້ອງຢ່າໄປໃສ ໂອ້ຍ ຢູ່ນີ້ກ່ອນ ໂອ້ຍເນາະ ກະແບ່ງເວລາຊື່ໆ ຍອມຮັບເລີຍພີ່ນ້ອງ ເຂົ້າໄປໃນ ບໍ່ທຸກເທື່ອກະ ເຮົາກະເຄີຍເຂົ້າຢູ່ ແບບເຂົ້າໄປທາງໃນທີ່ມັນຫ່າງຫັ້ນນະແຫຼະ ມັນກັບອອກມາກະສັນຍານກະກັບມາປົກກະຕິ ອັນສັນຍານຊິມ ສັນຍານອິນເຕີເນັດກະຂຶ້ນປົກກະຕິ ໂດຍ ແຕ່ກັບອອກມາບັດນີ້ບໍ່ມີເລີຍ ແບບຢູ່ໃນບໍ່ມີສັນຍານເດ້ ແບບຢູ່ຕະໜ່າງ ຢູ່ຍ່າງບ້ານບາໄກ່ ເພາະແມ່ບາໄກ່ນີ້ກະເຂົາຂຶ້ນພູອີກ ມີສັນຍານ ແບບຢູ່ເຮືອນເຂົາກະບໍ່ມີສັນຍານ ເປັນບາງຈຸດບາງຊ່ວງເນາະ ໂດຍ ຕາຍແລ້ວພີ່ນ້ອງ ບ່າວຕູນເມືອກະຊິໄດ້ເຂົ້າໄປສູນຢູ່ດີເທວແລ້ວບາດນີ້ ຂະໜາດນັ້ນເວີຍ ຈົນຫົວວັດໄຟ ວັດກະໂຫຼກກັນຕາຍ ອີ່ຫຼີເດ້ ບໍ່ໄດ້ຕົວະພີ່ນ້ອງເອີຍ ຊິມອິນເຕີເນັດນີ້ມັນບໍ່ຂຶ້ນຫຍັງເລີຍ ສົມຊື່ອີ່ຫຼີ ບ້ານຫຍັງເກາະ ບ້ານຕະລຸກເນາະ ບ້ານກະລຸກ ບ້ານກະລຸກເນາະ ໂດຍ ໂອ້ ກະລຸກຄັກກະລຸກແນ່ພີ່ນ້ອງເອີຍ ສົງໄສມັນຈູນຈັ່ງໃຫ້ຢູ່ບ້ານເຈົ້ານີ້ບໍ່? ບ້ານກະລຸກ ເວັດບ້ານກະລຸກກະເມືອງຈັນ ເວັດເມືອງຈັນກະແກ້ງຈອງ ເວັດແກ້ງຈອງ ບ້ານນາລົມ ແມ່ນ ເວັດນາລົມມາເມືອງແສນ ບ້ານຜົວຂ້ອຍ ບ້ານເມືອງແສນ ບ້ານຫ້ວຍຫ້ອງແມ່ນບໍ່? ໂດຍ ເຈລີບໍ່ໄປມື້ນະ ເຫັນເວົ້າສູ່ຟັງຢູ່ວ່ານີ້ແຫຼະເຮືອນປ້າ ເຮືອນປ້າເຮົາວ່າຊັ້ນ ແຄມທາງຫັ້ນນະ ແຄມທາງ ເຮືອນກ່ອນ ເຮືອນປ້າ ເຮືອນເອື້ອຍລາວ ເຫັນເພິ່ນເວົ້າສູ່ຟັງຢູ່ ເຫັນເພິ່ນວ່ານະ ບ່າວຕູນບໍ່ໄດ້ຮູ້ ນ້ອງ ມື້ນັ້ນນ້ອງເຂົ້າຢູ່ໃນວ່າ ເຮືອນຜົວຂ້ອຍບັດ ແຕ່ກໍແບບເຂົ້າທາງແບບວ່າເຮືອນສອງສາມຫຼັງກໍເຂົ້າຢູ່ໃນອີກ ບໍ່ມີນ້ຳ ບັດເຂົ້າຢູ່ໃນທາງພຸ້ນມີນ້ຳ ທາງຊົນພຸ້ນ ເຂົາບໍ່ໄດ້ຢູ່ທາງນອກນີ້ເດ້ ແບບວ່າບໍ່ມີນ້ຳ ກໍເຂົາບໍ່ໄດ້ຢູ່ ວ່າຢູ່ທາງຊົນພຸ້ນ ແບບເຂົາກໍແບບວ່າ ເຂົາຢູ່ໝົດ ຢູ່ຫັ້ນກະລາວບໍ່ມີດິນກະຢູ່ທາງນີ້ ບໍ່ມີນ້ຳ. ຊົນທາງພີ້ ທາງເຮືອນຜູ້ໃຫຍ່ບ້ານພີ້ບໍ່ ເຈົ້າມາຕັກນ້ຳນະ? ບໍ່ ຂໍຕັກນ້ຳນຳເອື້ອຍນຳອ້າຍລາວ. ອັນວ່າເຮົາເຄີຍເຂົ້າໄປແຫຼະບ້ານນັ້ນນະ ທີ່ເຮົາ ບ່າວຕູນເຂົ້າໄປຫານ້ອງແພດບໍ່ພີ່ນ້ອງ? ນ້ອງແພດທີ່ບ່າວລີພໍ້ແລກໆ ທີ່ເພິ່ນໄປຂາຍໜໍ່ໄມ້ນະ ແລ້ວບ່າວຕູນເຂົ້າໄປ ແລ້ວກະມອບເງິນໃຫ້ເພິ່ນ ແລ້ວທາງບ່າວບຸນບ້ານປ່ານີ້ຊື້ລົດຖີບໄປໃຫ້ ມີທາງຜູ້ໃຫຍ່ທາງລາວນີ້ ແລ້ວບັດນີ້ແຫຼະ ນ້ອງເພິ່ນນັ້ນພາເຮົາໄປຢູ່ ໄປເບິ່ງໝ່ອງຕັກນ້ຳນະ ແຕ່ກໍຍອມຮັບວ່າໄກເດ້ພີ່ນ້ອງເອີຍ ຢູ່ບ້ານນັ້ນນະ ແບບວ່າລາວ ແບບວ່າເຂົາຢູ່ຕິດນ້ຳກະເຂົາໃກ້ໆ ຕິດນ້ຳ ແບບວ່າເຮົາແຕ່ຢູ່ແຕ່ບ່ອນ ມຸມທາງພຸ້ນ ແມ່ນ ທາງ ມຸມທາງອອກພຸ້ນ ແມ່ນ ບັດກະເຮືອນກໍ່ກະຍັງທັນແລ້ວ ກະທາງເຂົ້າບ້ານເບື້ອງນັ້ນອີກ ຢູ່ເດ້ ບໍ່ມີນ້ຳ. ທາງພຸ້ນແບບວ່າ ທາງຊື່ທາງພຸ້ນກໍມີນ້ຳ. ເຂົາກໍໃຫ້ນ້ຳຕິດນ້ຳ ເຂົາຢູ່ກ່ອນເດ້. ມັນກໍສະດວກສະບາຍເນາະ. ໂດຍ. ຍາກຢູ່ເດ້ພີ່ນ້ອງເນາະ. ໂດຍ. ເຫັນຢູ່ ເຮົາເຫັນຢູ່ເຂົ້າໄປນະ. ແບບເຮົາບໍ່ໄດ້ຕັກດອກນ້ຳຢູ່ພຸ້ນ ແບບວ່າຂໍນຳເອື້ອຍ ນຳເອື້ອຍລາວ. ລາວກໍໃຫ້ຕັກຢູ່ ແບບວ່າຕັກນຳເຂົາ ແບບວ່າຂາດໆເຂີນໆ ນັ້ນແຫຼະ. ແບບວ່າເຂົາກໍໃຫ້ຕັກຢູ່ ແຕ່ບໍ່ແມ່ນລາວກະທີ. ເພິ່ນໃຫ້ຕັກຢູ່ ແບບວ່າ ຫາກແຕ່ວ່າດ້ວຍຄວາມທີ່ເຮົາກໍເກງໃຈແຫຼະເນາະ. ໂດຍ. ຊັກເຄື່ອງກໍຜືນໜຶ່ງສອງຜືນ. ແຕ່ຜ້າຫົ່ມຍັງຊັກບໍ່ໄດ້ແຫຼະ. ແບບກໍອາບນ້ຳ ອາບນ້ຳຢູ່ ຊັກ ຕັກນ້ຳໄດ້ຢູ່ ແຕ່ຊັກຜ້າຫົ່ມແບບວ່າຊ້ຳກະຂອງຕົວເອງບໍ່ໄດ້ແຫຼະ. ຂອງໝູ່ແມ່ນ. ເຮົາກໍໃຊ້ເລັກໆນ້ອຍໆນີ້ກໍ ແບບກໍໃຫ້ຕັກນັ້ນກໍເງິນເດືອນອອກ ແບບວ່າໃຊ້ໃຫ້ເຂົາ. ແບບວ່າເຮົາຊ່ອຍເສຍຄ່ານ້ຳຄ່າໄຟນີ້ບໍ່? ໂດຍ. ອໍ ນ້ຳບາດານເພິ່ນຕໍ່ໃສ່ໄຫຼຊີ້ບໍ່? ໂດຍ. ແບບກະເສຍນັ້ນກະບໍ່ແມ່ນ ຄືແບບວ່າຂອງເອງຫັ້ນແຫຼະ ຂອງເຂົາ. ແບບ ຄືແບບນີ້ກະແບບຄືເອື້ອຍນ້ອງນະ ໃຫ້ຕັກ ແບບກະຜູ້ອື່ນເຂົາບໍ່ໃຫ້ຕັກນະ. ບໍ່ຕິແຫຼະພີ່ນ້ອງເອີຍ ຄືວ່າແນວໃດເນາະ. ບ່າວຕູນອອກມາແຫຼ້ໆເຂົາເລີຍບາດນີ້ ໂອ້ຍ ພີ່ນ້ອງເຫັນຢູ່ດອກໃນຄລິບ ບ່າວຕູນພາກັນທ້ວງຢູ່. ໂອ້ຍ ເຂົ້າໄປທາງໃນນີ້ ບ້ານກຸລຸກທີ່ບໍ່ມີຮອດສັນຍານບາດນີ້ວ່າ ກາກະບາດເລີຍ ບ່າວໄລຖ່າຍໄວ້ຢູ່ພີ່ນ້ອງເອີຍ. ບໍ່ມີອີ່ຫຼີສັນຍານນີ້ ຄຳເຂົ້າໄປພຸ້ນແບບວ່າ ໂອ້ຍ ຈະໄດ້ແຫຼະ ອອກທາງມາແທນຂ້ອຍເບິ່ງແດ່. ເບິ່ງເດີ ແມ່ຕູ້ຍ່າງມາແລ້ວນະ ແລະພໍດີ ຖ້າສົມມຸດວ່າລົດເປັນຫັ້ນເປັນນີ້ນະພີ່ນ້ອງເອີຍ ກໍຄືບໍ່ສາມາດຕິດຕໍ່ຫາໝູ່ທາງນອກໄດ້ນະ. ໂດຍ. ເຂົ້າໄປໃນຫັ້ນນະ. ໂດຍ. ໂອ້ ຈູງເອົາແຫຼະ. ຮະ? ຈູງເອົາແຫຼະ. ຈູງເອົາ ມັນຊິຈູງໄດ້ບໍ່ລົດໃຫຍ່ເນາະ? ໂດຍ. ມັນຊິບໍ່ນັ່ງໄຫ້ຢູ່ແມ່ນບໍ່? ຍ່າງເອົາ. ເຂົ້າໄປກໍເລິກເລີຍ ມີແຕ່ສວນຢາງເຂົ້າໄປໃນນັ້ນນະ. ໂດຍ. ໂອ້ໂທ້ ຄັກແນ່ອີ່ຫຼີພີ່ນ້ອງເອີຍ ສຸດຍອດອີ່ຫຼີ. ເອົາ ມີແຕ່ວ່າແລ້ວເສັດສິ້ນເປັນທີ່ຮຽບຮ້ອຍບາດນີ້ເນາະ. ໂດຍ. ຊ່າງເພິ່ນກໍເກັບເຄື່ອງໄມ້ເຄື່ອງມືມາເບິດແລ້ວບໍ່? ໂດຍ. ເພິ່ນໄດ້ເຊັກເບິ່ງແລ້ວບໍ່ ເຄື່ອງຂອງສ່ວນໃດທີ່ມັນບໍ່ຄັກບໍ່ແນ່ໃນຫູໃນຕາຫັ້ນແຫຼະ ໂດຍ ໄດ້ເບິ່ງຢູ່ບໍ່? ໂດຍ ເບິ່ງແລ້ວ ອາຈານພາເບິ່ງແລ້ວ. ອາຈານລາວພາເລາະແລ້ວ. ໂດຍ ເບິ່ງແລ້ວ ເຊັກເບິ່ງແລ້ວ. ໂດຍ. ເພາະວ່າທາງບ່າວຕູນນັ້ນບໍ່ໄດ້ອັນນັ້ນພີ່ນ້ອງເອີຍ ຄືບ່າວຕູນເວົ້າແລ້ວເຂົ້າໄປພຸ້ນ ແລ້ວພໍດີກັບຂຶ້ນມາ ອອກມາແລ້ວກໍຊ່ວງແລງໆ ທີ່ລະຄ່ຳແຫຼະ ແລ້ວກໍເລີຍແວະມາເບິ່ງເນາະ ພໍດີເພິ່ນເຮັດຮ່ອງນົງຮ່ອງນ້ຳ ມີຫຍັງເທພື້ນນຳແດ່ເນາະ ກໍມີແຕ່ວ່າ ເອົາເປັນວ່າມື້ໃດຊິຂຶ້ນເຮືອນ? ວັນພຸດນະ. ວັນພຸດຊິຮອດນີ້? ໂດຍ. ໂອ້ຍ ຄືໄວແທ້ບາດນີ້. ບັດທີມງານມາໝົດ ອັນບໍ່ໄດ້ມາກະບໍ່ມ່ວນແຫຼະ ທີມງານບໍ່ໄດ້ມາ. ຈັ່ງວ່ານີ້ແຫຼະ. ໃຫ້ນ້ອງມາໝົດແຫຼະທີມງານ. ວັນພຸດ ມື້ນີ້ກໍວັນອາທິດ ມື້ອື່ນວັນຈັນ ມື້ຮືວັນອັງຄານ ມື້ຖັດໄປວັນພຸດ. ຍັງສອງມື້ນະ. ທັນຢູ່ບໍ່? ກະກຽມ. ໂດຍ ທັນ. ກະຫາແຂກຫາຄົນຍາດຕິພີ່ນ້ອງເຮົາຄືເກົ່າຫັ້ນແຫຼະ. ໂດຍ. ຄືເຮົາເຄີຍຫານັ້ນແຫຼະ. ແມ່ນ. ບອກຊ່ຳເຮົາບໍ່ມີຫັ້ນນະ. ແມ່ນໆ ເອົາຊ່ຳຍາດຕິພີ່ນ້ອງເຮົາ ໂດຍ ນີ້ແຫຼະ ພໍໃຫ້ມາ ໂດຍ ຮ່ວມຍິນດີຂຶ້ນເຮືອນໃໝ່ໄຕ່ເຮືອນງາມນຳນີ້ແຫຼະ. ໂດຍ. ໃນເລື່ອງອາຫານການກິນກະເຫັນໄດ້ຍິນທາງອາຈານລາວວ່າຊິຈັດການໃຫ້ບໍ່? ໂດຍ. ກັບເຂົ້າກັບນ້ຳພີ່ນ້ອງເອີຍ ແມ່ນໄປສັ່ງຢູ່ຮ້ານເອື້ອຍລາວວ່າຊັ້ນ. ເອື້ອຍບອກວ່າໄປຫຼິ້ນມ່ວນຊື່ໆ ແບບຜູກແຂນຊື່ໆ ແບບວ່າຂອງກິນຍັງບໍ່ມີແບບນີ້. ຂອງກິນນີ້ກໍບໍ່ຍາກ ເຫັນອາຈານລາວເພິ່ນວ່າ ໂດຍ ຊິຈັດແຈງມາໃຫ້ຢູ່. ໂດຍ. ກໍເປັນຫຍັງ ເຈົ້າກໍມີແຕ່ຕຽມສ່ວນຂອງເຈົ້າຫັ້ນແຫຼະ. ໂດຍ. ມີຫຍັງເຮັດແບບໃດ ຈ້ຳຮີດຈ້ຳຄອງ ເຮັດເອົາແບບງ່າຍໆຫັ້ນແຫຼະພີ່ນ້ອງເອີຍ. ເຈົ້າເຮັດແບບໃດກໍເຮັດໂລດ ຮີດຄອງທາງເຈົ້ານະ ຮີດ ໂດຍ ຜີນະ. ໂດຍ. ແນວວ່າມັນຂຶ້ນບ້ານໃໝ່ໄຕ່ເຮືອນງາມນີ້ ມັນກະ ເພາະວ່າເພິ່ນຖືຄົນລະສາສະໜານັ້ນນະ ພີ່ນ້ອງ ເລື່ອງຂອງເລື່ອງນະ ແລະເພິ່ນນັບຖືສາສະໜາຜີ ແມ່ນບໍ່? ໂດຍ. ແລະທາງບ່າວຕູນເພິ່ນນັບຖືສາສະໜາພຸດ ບາງຄົນກໍນັບຖືສາສະໜາຄຣິສຕຽນເນາະ. ໂດຍ. ມັນເຮັດຄ່ອນຂ້າງຈະບໍ່ຄືກັນ. ບ້ານເຮົາ ມັນກໍມີແຫຼະ ມີພາມມີຫຍັງເພິ່ນມາສູດຍ່າງອ້ອມເຮືອນແຫຼະ. ກໍແບບ ກໍຄື ແບບຄືແທ້ນ້ອງກໍໄດ້ຄືກັນ ແຕ່ເອື້ອຍຍັງບໍ່ຮູ້ເດ້ ຖາມເອື້ອຍແບບວ່າບໍ່ເຄີຍໄດ້ແບບນີ້ເດ້ ກໍເລີຍບໍ່ຮູ້ ແບບເຄີຍໄດ້ເຮືອນແບບນີ້ນະ ດຽວຢູ່ກັບປູ່ກັບຍ່າ ຢູ່ກັບພໍ່ກັບແມ່ ແບບນີ້ກໍບໍ່ຮູ້ ແບບບໍ່ເຄີຍໄດ້ແບບວ່າເອງແບບນີ້. ບໍ່ເຄີຍໄດ້ແບບວ່າຫຼັງ ເປັນເຮືອນເປັນຫຼັງແບບຊີ້ ແລ້ວກໍເປັນຂອງຕົວເອງຈັກເທື່ອ. ໂດຍ. ເພາະເພິ່ນວ່າເຮັດກໍແມ່ນປຸກພໍໄດ້ພັກພິງ ພໍໄດ້ພັກອາໄສຊົ່ວຄາວຈັ່ງຊີ້ເນາະ. ໂດຍ. ຫຼັງນ້ອຍໆ ຕູບນ້ອຍໆ ແລ້ວກໍ ໂດຍ ບໍ່ໄດ້ມີຫຍັງຫຼາຍຫັ້ນນະ. ແບບກໍແຕ່ເປັນສາວຢູ່ກັບພໍ່ແມ່ ບັດເອົາຜົວຢູ່ກັບປູ່ກັບຍ່າ ບັດເຮືອນນ້ອຍໆນີ້ກໍຢູ່ຫັ້ນເອງ. ມີແຕ່ວ່າ ແບບວ່າເຮືອນແບບນີ້ບໍ່ມີເລີຍ. ກໍເລີຍ ກໍເລີຍບໍ່ຮູ້. ໂດຍ. ເພາະວ່າເຮັດບໍ່ເພິ່ນອອກມາ ມາຢູ່ພີ້ອອກເຮືອນຕ່າງກໍຊິໄດ້ເນາະ ເວົ້າງ່າຍໆ ປຽບທຽບກໍຄືເຮົາເຮັດຖຽງນາຈັ່ງຊີ້ນະພີ່ນ້ອງ ຖຽງໄຮ່ຖຽງນາ ເຮົາໄປນອນໄຮ່ນອນນານີ້ ປຸກບໍ່ໄດ້ນັ້ນແຫຼະ ບໍ່ໄດ້ຫາມື້ຫາຍາມດອກ. ໂດຍ. ມີແຕ່ເວົ້າໃນປາກໃນຄໍນີ້ກໍແມ່ນແລ້ວນະເນາະ. ໂດຍ. ປະມານນັ້ນພີ່ນ້ອງ. ຖ້າບ້ານເຮົານີ້ກໍຄືວ່າຫັ້ນແຫຼະ ມີໝໍສູດໝໍຫຍັງແລ້ວ ເພິ່ນສູດຍ່າງອ້ອມເຮືອນເປັນເວລ່ຳເວລາແຫຼະ. ພາມເພິ່ນນັ້ນແຫຼະພີ່ນ້ອງເນາະ ອາດຈະຮູ້ຢູ່ດອກພີ່ນ້ອງ FC ເພິ່ນກໍໄດ້ ແຕ່ວ່າທັງພີ່ທັງເອື້ອຍເພິ່ນພັດບໍ່ເຄີຍ ແບບວ່າເອື້ອຍບໍ່ຮູ້ ແບບວ່າຖາມນ້ອງຄືນແບບນີ້ ແບບແນວໃດນ້ອງ ນ້ອງເຮັດກະຢາກເຮັດແນວນັ້ນແຫຼະ ຖາມເອື້ອຍກໍເອື້ອຍບໍ່ຮູ້ແຫຼະ. ແບບວ່າເອື້ອຍບໍ່ຕິແບບແນວນັ້ນແນວນີ້. ເຮັດນ້ອງກໍຄືກັນແຫຼະ ເອື້ອຍບໍ່ໄດ້ຕິ. ແຕ່ເອື້ອຍຍັງບໍ່ຮູ້ແບບນີ້ ບໍ່ເຄີຍໄດ້. ເພາະວ່າທາງເຮົານະກໍບໍ່ຍາກ. ໂດຍ. ທາງເຮົານະບໍ່ຍາກ ມີແຕ່ວ່າເພື່ອຄວາມສະດວກສະບາຍ ເພື່ອມັນງ່າຍ ບໍ່ຫຍຸ້ງຍາກແກ່ເຈົ້າ ແລ້ວກະເຮັດຄືແຕ່ເຈົ້າເຮັດນັ້ນແຫຼະ ແນວງ່າຍໆ. ຈ້ຳຜີນີ້ມີຫຍັງແດ່ຊະ? ມີແຕ່ປະຕູແຫຼະເນາະ. ໂດຍ. ປະຕູຫັ້ນແຫຼະ ຈ້ຳປະຕູແລ້ວຂອບບອກເນາະ. ໂດຍ. ແລ້ວເພິ່ນມີຫຍັງແດ່ຊະ? ມີ ເອື້ອຍເວົ້າຜູ້ດຽວ ເອື້ອຍແຕ່ບໍ່ດັງ ຍັງທັນບໍ່ໄດ້ບອກພໍ່ ບັດໝູ່ ຢ້ານວ່າໝູ່ກັບໄກ່ເທົ່ານັ້ນ ເທົ່ານັ້ນ. ທີ່ວ່າຈ້ຳຮີດຜີນີ້ບໍ່? ໂດຍ. ແລ້ວເຮືອນເຂົາແຕ່ຈິງ ແບບວ່າເຮືອນເຂົາແຕ່ຈິງ ເອື້ອຍຍັງບໍ່ເຫັນເດ້. ເອົ້າ ແມ່ນບໍ່? ແມ່ນ ເອື້ອຍບໍ່ໄດ້ທັນເຄີຍ. ຄືນ້ອງກໍເຂົ້າໃຈແຫຼະ. ເອື້ອຍຍັງແບບວ່າ ເຮືອນທັງຈິງ ຄັນເອື້ອຍເຫັນແລ້ວກໍໄດ້. ເອື້ອຍຈຳໄດ້. ແບບນີ້ຍັງບໍ່ທັນເຫັນເລີຍ. ພຸ້ນແຫຼະ ມີແຕ່ທາງປະຕູແຫຼະເນາະ. ເຫັນລາວເວົ້າມື້ນັ້ນກໍໄດ້ຍິນລາວວ່າ ບໍ່ມີຫຍັງ ຄຳວ່າເພິ່ນຮີດຄອງແບບ ທາງບ້ານນີ້ກໍມີແຕ່ໄຫວ້ຜີຫັ້ນແຫຼະລາວວ່າ. ໂດຍ. ໄກ່ໝູລາວວ່າ. ໂດຍ. ແລ້ວກໍນິກໆໜ້ອຍໆກໍແລ້ວຫັ້ນນະ. ໂດຍ. ກໍບໍ່ໄດ້ມີຫຍັງຫຼາຍລາວວ່າຈັ່ງຊີ້. ໂດຍ. ນະ ສຸດນຳພໍ່ຫັ້ນແຫຼະ. ມີພໍ່ແມ່ຫັ້ນແຫຼະ. ໂດຍ. ບັດລູກວ່າບໍ່ຮູ້ຫຍັງ. ກະກຽມສ່ວນທີ່ນັ້ນກໍບໍ່ຍາກດອກ. ໂດຍ. ໝາກກ້ວຍໝາກຫຍັງ ອ້ອຍແອ້ວໝາກຫຍັງ ເຮົາກໍມີຄົບເດ້ ໝາກຜົງໝາກພ້າວຫັ້ນແຫຼະ. ໂດຍ. ເພາະວ່າມັນກໍບໍ່ຕ່າງກັນດອກ ຂຶ້ນເຮືອນອັນແຕ່ງຈິງນັ້ນກໍໄດ້. ໂດຍ. ໃກ້ກັນຫັ້ນແຫຼະ. ໂດຍ. ບໍ່ຍາກ ຄືທາງອັນເຮົານີ້ພັດບໍ່ຍາກ ມີແຕ່ເຮົານັ້ນລະໄດ້ ທີມງານເຮົານັ້ນຈັ່ງໃດກໍໄດ້ຫັ້ນນະ. ສຳບາຍ ສຳບາຍ ກໍມັນນີ້ ຊ່າງເພິ່ນກໍເມືອຮຽບຮ້ອຍພີ່ນ້ອງເອີຍເນາະ ກໍມີແຕ່ວ່າມື້ອື່ນນີ້ກໍແມ່ນແລ້ວລະ ມີແຕ່ທຳຄວາມສະອາດເນາະ. ໂດຍ. ພື້ນມັນຫຍັງມັນແຫ້ງແລ້ວກໍປັດ ທຳຄວາມສະອາດ ລ້າງ ຊິລ້າງ ລາວຊິເອົາສາຍຢາງມາລ້າງເດ້ນີ້ພີ່ນ້ອງ ແມ່ນບໍ່? ໂດຍ. ຊິລ້າງຕັ້ງແຕ່ເທິງເຮືອນພຸ້ນລົງມາເນາະ. ໂດຍ. ລ້າງແຕ່ເຮືອນກ່ອນ ຍັງລ້າງຢູ່ລຸ່ມນີ້. ລ້າງພວກຂີ້ຝຸ່ນຂີ້ພອຍ ຂີ້ພອຍຫຍັງຫັ້ນແຫຼະ. ຖ້າບໍ່ໄດ້ລ້າງກໍນອນບໍ່ໄດ້ແຫຼະ ມັນຄັນ. ຄາວຢູ່ໃນເຮືອນນະ. ລ້າງກ່ອນກໍໄດ້ ລ້າງ ໂດຍ ໃຫ້ມັນຮຽບຮ້ອຍທຸກຊອກທຸກມຸມ ແລ້ວກໍລາວຈັ່ງລົງມາຂ້າງລ່າງ ເຮົາກໍຈັ່ງສີດລົງມາໃສ່ຮ່ອງນີ້ ໄລ່ນ້ຳລົງໄປ. ໂດຍ. ມັນກໍແປນສະອາດສະອ້ານບັດນີ້. ເພິ່ນເຮັດໃຫ້ເຮົາແລ້ວບໍ່ ປະຕູອັນປິດ ໂດຍ ທາງຂຶ້ນນະ? ໂດຍ. ເຮັດແລ້ວເນາະ. ໂດຍ. ເພາະວ່າບໍ່ຕູນນີ້ແຫຼະຊື້ອັນບານພັບມາໃຫ້ສອງອັນພີ່ນ້ອງ ຊື້ມາໄວ້ໃຫ້ ກັນນີ້ແຫຼະ ປິດເປີດຍາມເຮົາບໍ່ຢູ່ ຫຼືວ່ານັ້ນກໍເຮົາກໍປິດໄວ້ ຢ້ານໝາຂຶ້ນ. ໂດຍ. ແບ້ຂຶ້ນຍັງສຳບາຍເລີຍເດ້ນະ. ໂດຍ ບໍ່ມີແມ່. ບໍ່ມີບໍ່ແຖວນີ້ນະ? ມີແຕ່ໝາແຫຼະ. ສ່ວນຫຼາຍເນາະ. ໂດຍ. ໝາກໍບໍ່ອື່ນຜູ້ໄກຫຼອກ ກໍເປັນຂອງນີ້ແຫຼະ ຍາດຕິພີ່ນ້ອງນີ້ແຫຼະ ພີ່ນ້ອງເອີຍ. ໂດຍ. ເຮືອນນ້ອງຫຼອກແຄ ເຮືອນ ໂດຍ ທັງພໍ່ທັງແມ່ເນາະ. ໂດຍ. ນີ້ເຮືອນນ້ອງແຕງຈິງ. ເຮັດໃດຊະ ມັນຍາດຕິພີ່ນ້ອງບໍ່ມັນນີ້ ແມ່ນຫຍັງນະ? ລົດຕຳຄົນຕາຍແລ້ວ ຈະດີເວົ້າ. ເອົ້າ ຊ່າງວ່າແທ້ ໃສຢູ່ໃສ ໃຜຕຳຫຍັງນະ? ໃສຈະດີເຫັນຄົນຕາຍແລ້ວ. ໃຜເປັນຫຍັງນະ? ບ່ອນເຮືອນຕາເຄືອງນັ້ນ ເຂົາເວົ້າຕາຍແລ້ວ ຈະດີເວົ້າ. ເອົ້າ ຈະດີເປັນຕາຢ້ານ ຈະດີເວົ້າ. ແນວນັ້ນແຫຼະ ເຫັນບອກລູກຫຼານຫັ້ນ ລະວັງນຳລົດນຳລາງນະ. ແບບວ່າ ມາພີ້ລະ ແມ່ນຫຍັງນັ້ນ? ວ່າໃຈໜຶ່ງຈະດີ ໂອ້ຍ. ເອີຍ ຮະ ມັນເລີຍຈະຍອມນີ້ເລີຍນະ ລັດໄດ້ ມາໄວ ມາໄວ. ບໍ່ນັ້ນເຫັນນະ ຄົນນັ້ນ ຄົນລົດຕຳແຫຼະ ມັນເລືອດມັນອອກແຫຼະ ມັນລົ້ມ ມັນຕາຍ. ມັນເປັນຈັ່ງໃດ ຕາຍເລີຍບໍ່? ມັນຢູ່ ມັນມານັ້ນເລີຍ. ບໍ່ຈັກ ວ່າເລິກນະ ບ່ອນເຮືອນຕາເຄືອງຫັ້ນ. ລົດຫຍັງຕຳ ລົດໃຫຍ່ຊິບໍ່? ຮະ? ເລືອດລາວບັກຫຼາຍໆອອກ ແຕ່ບໍ່ຮູ້ບ້ານໃດ. ລົດຈັກບໍ່? ຕາຍເນາະ. ຊາຍຜູ້ໜຶ່ງ. ຜູ້ຊາຍຜູ້ໜຶ່ງ. ໂດຍ ຜູ້ຊາຍຄົນດຽວນະ. ຕາຍ ພີ່ນ້ອງເອີຍ ມັນບັກຕາຢ້ານ. ເຈົ້າໄປຫຍັງ ເຈົ້າມາແຕ່ໃສ ເຈົ້າຄືເຫັນ? ມາຊື້ຂະໜົມໃຫ້ນ້ອງ. ມາຊື້ຂະໜົມໃຫ້ນ້ອງ. ລາວໄຫ້ ຢູ່ໝ່ອງໃດນະ? ນີ້ບ່ອນນີ້ ນີ້ ນີ້ ວິດນີ້ ວິດນີ້. ລົດຈັກກັບລົດຈັກບໍ່ຕຳກັນ? ລົດຈັກ. ບໍ່ແມ່ນ ເປັນແນວໃດ ເພິ່ນເປັນແນວໃດນາຍ? ບໍ່ມີຄົນໄປ ບໍ່ມີລົດໃຫຍ່ໄປຢູ່ຫັ້ນ ຄົນບໍ່ຕີງເລີຍຢູ່ຫັ້ນນະ. ຄົນບໍ່ຕີງໄດ້ໜ້ອຍໜຶ່ງ ເລືອດແຕກປາກແຕກດັງຢູ່ຫັ້ນນະ. ຕາຍ ເພິ່ນລົດຄູ່ກໍລະນີເພິ່ນ ບໍ່ມີ ຢ້ານລົ້ມເອງ ຢ້ານລົ້ມເອງ. ແມ່ນ. ໂອ້ຍ ໝູ່ໄດ້ເມົາບໍ່ນັ້ນເນາະ? ຕາຍ ບ້ານໃດເຮີ້ຍ? ບໍ່ຮູ້ເດ້ນະບ່າວ ຂ້ອຍບໍ່ກ້າຊິເບິ່ງນະ. ກູມີແຕ່ຢ້ານຊິເມືອແລ້ວ. ໃຊ້ກັນມາແລ້ວບໍ່ ແຕ່ໃຊ້ແລ່ນນະ? ມາແລ້ວ. ໄດ້ຫຍັງແດ່? ຊື້ຊີ້ນ ເສື້ອ. ເບິ່ງເດີລົດເດີ. ເຮົາກໍ ເຈົ້າກັບໄປກັບມາ. ລະວັງເດີ ລົດລາງເດີ ໄປ ໄປ. ມັນເມົາເນາະ. ຮະ? ວ່າຢ້ານຜູ້ນັ້ນເມົາແຫຼະເນາະ. ສອງຄົນບໍ່ລະ? ຜູ້ໜຶ່ງ ຜູ້ໜຶ່ງ ບໍ່ຮູ້ ບໍ່ຮູ້ ໄປເຫັນຄືຜູ້ໜຶ່ງລາວເລືອດອອກແຕ່ປາກ. ບໍ່ຕີງເລີຍ. ຕາຍ ຜູ້ໜຶ່ງມີສອງຄົນ ເຮົາຢ້ານນີ້ເດ້. ບໍ່ແມ່ນຄົນໃນບ້ານນີ້ບໍ່? ມັນຂີ້ຮ້າຍ ຄືຜູ້ເຖົ້າຊີ້ນະ. ຕິຕະຫຼອດຊື່. ຕິຕະຫຼອດ. 120,000 ແບບບໍ່ເຫັນຕິ. ງາມໝົດ ມັນວ່າເອື້ອຍຊື້ສອງຜືນ. ບໍ່? ແມ່ນ. ເຮົາເຈົ້າເປັນຄົນໄປເລືອກເອງ ບໍ່ແມ່ນຕິລະ? ນັ້ນ ຄັນໄປຕະຫຼາດໄປຫຍັງກໍພາແມ່ເດີ ໄປເດີ ກໍໄປກ່ອນແລ້ວ. ມັນກໍງາມແລ້ວ ມັນກໍຊ່ຳນີ້ແຫຼະ. ສີຫຍັງ ເພິ່ນເອີ້ນສີຫຍັງອັນນີ້ນະ? ສີ 120,000. 120,000. 120,000 120,000. 120,000. ຂ້ອຍຊື້ ຄືຊື້ຜືນໜຶ່ງນະ ຜືນລະແສນນີ້ 120,000 ຕົວນີ້. ສົມລາຄາມັນເນາະ ນີ້ກໍງາມ. ຄັນຄົນງາມນຸ່ງເປັນແນວໃດກໍງາມ. ແມ່ນ ໄດ້ແລ້ວນີ້ກະ ຄຳຂີ້ຮ້າຍ ເຈົ້າຄືຊື້ຊັ້ນນະ? ຊື້. ມັນຂີ້ຮ້າຍຍັງຊື້ຢູ່ ງາມແລ້ວນັ້ນ. ເຫຼື້ອມມາບໆຢູ່. ວ່າຫຍັງນະ? ເຫຼື້ອມມາບໆຢູ່ວ່າ ສີມັນແຈ່ມ ງາມແລ້ວ. ສີມັນຄືຜູ້ເຖົ້ານີ້ ສີຂາວນີ້ເນາະ. ໄດ້ເທົ່ານີ້ບໍ່? ໄດ້ເທົ່າຊີ້ນນີ້. ເອົາ ໃຊ່ວ່າໄປຊື້ເສື້ອຊະ? ເສື້ອແຕ່ ເສື້ອມັນອັນນັ້ນ. ຮະ? ມີຢູ່ເສື້ອ ແຕ່ເຮົາບໍ່ຢາກໃຫ້ເບິ່ງ ມັນຂີ້ຮ້າຍ. ບໍ່ ໂອ້ ຢອກ ບໍ່ໄດ້ຊື້. ເພິ່ນເອົາຍິງລັດເອົາຈະດີ. ຊິວ່າແນວໃດ ເສື້ອນະ ຖ້າເສື້ອງາມໂພດນະ 500,000 ຖ້າລື່ນບໍ່ງາມນະ ລື່ນກະ 400,000 ລື່ນກະແສນ 200,000 150,000 ກະມີເສື້ອ. ແຕ່ມັນກະຂີ້ຮ້າຍ. ມັນກະອີງຕາມຫັ້ນແຫຼະ ອີງຕາມເນື້ອຜ້າຫັ້ນແຫຼະ ມັນກະທຳມະດາ. ຢູ່ວ່າ ຍັງບໍ່ໄດ້ຫຍິບ ຍັງ ພາະມັນມືດແລ້ວເດ້. ອັນໃດ? ແຕ່ວ່າຄືບໍ່ໃຫ້ຂ້ອຍຫຍິບເລີຍ. ແຕ່ເສື້ອຂ້ອຍສີແດງ. ສີ ອັນນັ້ນ ສີບໍ່? ສິ້ນຂ້ອຍນີ້ສີແດງ. ສີແດງໆ. ອາຍ ເຊັ່ນຈັງ ມາຈິ ຂີ້ຕົວະ. ເອົ້າ ແມ່ນບໍ່? ຂີ້ຕົວະລະບ່າວນີ້. ເອີຍ ຊື້ຢູ່ບໍ່ ບໍ່ຊື້. ບໍ່ ເຫັນບໍ່ ເປັນຄົນຊື້ໄວ້ໃຫ້ນະ ບໍ່ເບິ່ງນະ. ບໍ່ ຢ້ານວ່າເນາະ. ໂອ້ຍ ເວົ້າເປັນຄົນຄີງລຸກເດ້ພີ່ນ້ອງເອີຍ ເປັນຕາຢ້ານແທ້ບາດນີ້. ລົດຈົງໃຈເມົາເອງ ເມົາແລ້ວກໍພາລົດລົ້ມ ນີ້ ແລ້ວຕາມ ນີ້ ດົມຢູ່ແຄມທາງແບບນີ້. ຢ້ານລາວມື່ນນະ ລົດມື່ນເນາະ. ໃຈດີໄດ້ເຫັນເນາະ. ຄ່ອຍໆ ແຕ່ກ່ອນກໍມັນລົ້ມຊື່ ແຕ່ຢ້ານພີ່ນ້ອງເອີຍ ເພາະວ່າມັນມື່ນ. ເອົາ ຟັງເບິ່ງ ມື້ອື່ນບໍ່ແນ່ພີ່ນ້ອງເອີຍ ອີກມື້ອື່ນມື້ຮືນີ້ບໍ່ຂຶ້ນເຮືອນເຈົ້ານະ? ໂດຍ. ຕາຍ ຊິໄດ້ເມືອກ່ອນແລ້ວຊັ້ນບາດນີ້. ອ້າວ ວ່າເມືອບໍ່? ທີແລກຄິດວ່າຊິເມືອມື້ອື່ນ ວັນທີ 15 16 ນີ້ແຫຼະ. ໃຊ່ບ່າວ. ອ້າວ ວັນທີ 18 19 ອີກເມືອ. ບໍ່? ລະບ່າວຊິໄດ້ຢູ່ອີກໄດ໋ຊະນີ້ເນາະ. ໂດຍ. ຄັກແນ່ເລີຍອັນນີ້. ເອົາ ແລ້ວຈັ່ງວ່າກັນພີ່ນ້ອງເອີຍ. ໄປ ມີແຕ່ວ່າທາງບ່າວຕູນກໍຊິໄດ້ຂໍລ່ຳລາຈົບຄລິບ ປິດຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນຫຼາຍໆ ພີ່ນ້ອງທີ່ເຂົ້າມາເປັນກຳລັງແຮງໃຈເນາະ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນເນາະ. ຢູ່ດີມີແຮງພີ່ນ້ອງ ໂຊກໝານລ່ຳລວຍ. ສຳລັບຄລິບນີ້ບ່າວຕູນລ່ຳລາແລ້ວ. ສະບາຍດີເດີ. ສະບາຍດີພີ່ນ້ອງເນາະ. ອາຕຶບລະບ່າວ ຍັງຊື້ຢູ່ນະເສື້ອ ແຕ່ບໍ່ເອົາມາໃຫ້ລະບ່າວເບິ່ງ. ລາວແທ້ຊື້. ຕົວະ ໂອ້ຍ ລະບ່າວ ມັນສີແດງແລ້ວມັນຂີ້ລ້າຍໂພດ. ມີຢູ່ສີດິນ ແຕ່ມືຂ້າງໜຶ່ງມັນບໍ່ມີເດ້. ຖາມລະບ່າວ ຖາມແດ່ ເຈົ້າຮູ້ຢູ່ວ່າສີນີ້ຂີ້ລ້າຍ ເຈົ້າຄືເອົາ ເຈົ້າຄືບໍ່ໄປຊື້ເອົາໂຕທີ່ສີເຈົ້າຖືກໃຈ ສີເຈົ້າມັກ? ແຕ່ມັນກໍແພງໂພດເດ້ນະບ່າວ. 600,000 ຊື້ບໍ່ໄດ້. ນີ້ນະ ມີແຕ່ 120,000 ໂຕສີຂຽວໄປຊື້ໃນ 100,000 ແຕ່ນີ້ 120,000. ເອົາ ນີ້ແຫຼະ ໃຊ້ຊ່ຳຊິໃຊ້ເລີຍນີ້ກໍໄດ້ ສອງຜືນແລ້ວເລີຍ ສິ້ນນີ້ກໍໄດ້ເນາະ. ຜູ້ສາວນີ້ ສິ້ນຜູ້ເຖົ້າ. ໂອ້ຍເນາະ ທັງຜູ້ເຖົ້າທັງຜູ້ສາວກໍໃຊ້ໄດ້ເບິດຫັ້ນແຫຼະ. ເອົາ ຢູ່ດີມີແຮງພີ່ນ້ອງ ສະບາຍດີເດີ.